ປະສົງຂອງງານສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງດ້ານເສດຖະກິດຄັ້ງທີ 3 ແມ່ນເພື່ອສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ 2024 ຊຶ່ງຄົບຮອບ 114 ປີ. ບັນດາທ່ານທີ່ນັບຖື ແລະ ຮັກແພງ, ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ເອື້ອຍນ້ອງແມ່ຍິງຂອງພວກເຮົາຢູ່ໃນ ສປປ ລາວ ມີຈຳນວນກວ່າເຄິ່ງໜຶ່ງຂອງພົນລະເມືອງລາວໃນທົ່ວປະເທດ. ສະນັ້ນ ເອື້ອຍນ້ອງແມ່ຍິງຈຶ່ງເປັນກຳລັງແຮງອັນໃຫຍ່ຫຼວງໃນຂົງເຂດທຸກວຽກງານ. Today, we discuss the important role of foreign direct investment and social entrepreneurship in empowering women and youth for sustainable development and poverty reduction. But there are just as many really important qualitative initiatives that companies can undertake to impact gender equality. For instance, things like providing daycare centers, providing safe transportation, providing equipment that is fitted specifically to women's bodies when they're working in hazardous jobs. ຈາກປະສົບການຂ້າພະເຈົ້າ, ທຸລະກິດເພື່ອສັງຄົມ ສັ້ນໆ ກໍຄືເຮັດທຸລະກິດ ກໍຄືຫວັງຜົນກຳໄລ ບວກກັບພະຍາຍາມແກ້ໄຂບັນຫາສັງຄົມ ຫຼື ສິ່ງແວດລ້ອມໃດໜຶ່ງເນາະ. ມັນຈະມີສອງອັນ, ຫວັງຜົນກຳໄລ ມີເງິນ ມີກຳໄລເນາະ ເປັນທຸລະກິດ ແລ້ວກະສ້າງປະໂຫຍດເພື່ອສັງຄົມ ແລະ ສິ່ງແວດລ້ອມ. Her Works ແລະ ສູນສົ່ງເສີມຫັດຖະກຳຕາແຫຼວ ມຸ່ງໝັ້ນຢາກສ້າງຄວາມເຂັ້ມແຂງໃຫ້ກັບແມ່ຍິງ, ເພາະຂ້າພະເຈົ້າເຊື່ອວ່າ ເມື່ອແມ່ຍິງມີລາຍຮັບ, ສຽງຂອງພວກເຂົາຈະເລີ່ມຖືກຮັບຟັງ ແລະ ໄປເຖິງ. ການລົງທຶນທີ່ມີເປົ້າໝາຍ ສາມາດຊ່ວຍໃຫ້ຊຸມຊົນສາມາດເຂົ້າເຖິງຕະຫຼາດທີ່ກວ້າງຂວາງ, ມີການພັດທະນາຢ່າງຍືນຍົງ ແລະ ຫຼຸດຜ່ອນຄວາມທຸກຍາກໄດ້.